ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງແລງໆເນາະ. ຕອນນີ້ກະເວລາ 4 ໂມງ 43 ນາທີເນາະ, 4 ໂມງແລງແລ້ວ. ຕອນນີ້ກຳລັງພາກັນຂົນຂອງຂຶ້ນລົດເນາະ. ມື້ນີ້ຈະພາກັນລົງໄປກຸງເທບເນາະ, ຈະພາຄົນປ່າລົງໄປເບິ່ງເມືອງ ເມືອງກຸງເນາະ. ນີ້ ຄົນປ່າຄົນດອຍຊິລົງໄປເບິ່ງຕຶກເບິ່ງຄອນໂດແລ້ວບາດນີ້. ເປັນຄັ້ງແລກ ສາວລາວຖ້າມື້ນີ້ມາດົນ, ສຸດທ້າຍໃນທີ່ສຸດມື້ນີ້ກະມາເຖິງເນາະ. ມື້ນີ້ກະເປັນວັນທີ 11 ເນາະ, ວັນທີ 11 ມີນາຄົມ 2569 ເນາະ. ມື້ນີ້ຍ່າເຖົ້າກະຊິໄປ ໄປເບິດຄອບຄົວເລີຍ, ລູກເຕົ້າກະໄປນຳກັນເບິດ ເພາະວ່າຈະເອົາຫຼານໄປສົ່ງໃຫ້ອາຢູ່ກຸງເທບນຳເນາະ, ເພາະວ່າປິດເທີມແລ້ວລຽບຮ້ອຍເນາະ. ຜູ້ໃດຢາກໄດ້ໄກ່ກະມາເອົາເດີ, ຈະພາກັນໄປກຸງເທບແລ້ວ. ໄກ່ກະມີແຕ່ໂຕແພງໆ ໂຕ 4000 5000 ຂຶ້ນໄປເນາະ. ອັນນີ້ເດັກໆກະນັ່ງທາງຫຼັງ. ບ່າວກຸ້ງກັບສາວລາວກະມາແຕ່ເຮັດງານພຸ້ນແຫຼະ, ແລ່ນງານ. ມື້ນີ້ໄດ້ທ່ຽວໜຶ່ງ ແລ້ວກະມາດຳເຂົ້າລົງ ແລ້ວກະຟ້າວມາ ແລ້ວກະລາເຖົ້າແກ່ສອງມື້ເນາະ, ໄປສອງມື້. ທຸກຄົນ ພາລະກິດມື້ນີ້ ບໍ່ແມ່ນພາລະກິດດອກເນາະ, ຄືທຣິບມື້ນີ້ເນາະ ຊິເປັນຈັ່ງໃດ ດຽວສາວລາວຈະອັບເດດໃຫ້ທຸກຄົນໄດ້ເບິ່ງໄປນຳກັນເນາະ, ຈະອັບເດດໄປເລື້ອຍໆ. ບໍ່ແນ່ໃຈວ່າຈະໄປຮອດກຸງເທບຍາມໃດເນາະ, ຕື່ນເຕັ້ນ ແລະ ດີໃຈ. ໄປ ດຽວສາວລາວຈະອັບເດດໄປເລື້ອຍໆນຳກັນ. ວິທີກໍບອກ ຈັ່ງໃດຄືນານແລ້ວແທ້. ມັນມີມໍເຕີຢູ່. ທຸກຄົນ ຕອນນີ້ກະເດີນທາງມາຮອດເຂື່ອນອຸບົນລັດແລ້ວເປັນທີ່ຮຽບຮ້ອຍ, ຈອດຢູ່ປ້ຳນ້ຳມັນ ເຂົ້າຫ້ອງນ້ຳ. ອຸ້ຍ ໄປ ນີ້ໆ ຫຍ້າສີແດງໆນີ້. ແມ່ນ ດຽວພາຍ່າໄປເຂົ້າຫ້ອງນ້ຳກ່ອນ. ເອົາໄປ ໄດ້ແລ້ວ ພາເດັກນ້ອຍເຂົ້າເຊເວັ່ນນຳ. ໂອ້ ໄປພຸ້ນແລ້ວ ມັນກໍໄດ້ 30 ໂລໜຶ່ງ. ຫຍັງ? ໂອ້ ລາວຫິວເຂົ້າ. ແມ່ນບໍ່? ຍ່າໄປຫຍັງນີ້ຍ່າ? ເຈົ້າຊິໄປໃສ? ໄປທາງປະທຸມທານີ ໄປ ໄປນຳກັນ. ຕອນນີ້ກະເວລາເທົ່າໃດເນາະ? ເວລາ 6 ໂມງ 45 ນາທີ. ໂອ້ຍ ມືດອຶຄື. ແມ່ນ ຈະທຸ່ມໜຶ່ງແລ້ວ 6 ໂມງ 45 ນາທີ. ໄປ ເວລາ 39. ຫຼິ້ນນ້ຳ. ບໍ່ເຫຼືອ. ເຈີແລ້ວໄງ. ໂອ້ໂຫ ມັນເບິ່ງແຕ່ປ້າຍກໍຮູ້ແລ້ວຕິ. ຕວດປັດສະວະ ເຈີແຕ່ນ້ຳຕານນັ້ນແລ້ວ. ຕວດບ່າວກຸ້ງບໍ? ລະນາຍຊຸມຕຳຫຼວດ. ເສຍເວລາແຮງ. ໄປໆ ອີ່ພໍ່ກໍຊິໄດ້ຕວດຕິ. ຕວດແຕ່ຜູ້ຊາຍບໍ? ຕວດແຕ່ຜູ້ຊາຍ ຫຼືຊິຕວດຜູ້ຍິງນຳ? ຢ່າວ່າເຖາະ. ຖາມ ມັນກໍເປັນຂອງມັນນີ້ລະພໍ່ເອີຍ. ຄັບຜົມ. ໂອ້ຍ ລົດພ່ວງໄກຄືບໍ່ຄວັກຈັກເທື່ອ ເອົາລົດກະບະມາຄືຄວັກແຕ່ວ່າ. ໂຊເຟີລົດພ່ວງ ຂັບລົດພ່ວງບໍ່ຄວັກ. ໄປບາດນີ້. ລົດຕຳຫຼວດໄດ້ລົດຈອດ. ເອົາ ເອີ້ນກັນມາຫຼາຍໆ ກອງຢູ່ນີ້ລະ. ເຈີລູກພີ່ໃຫຍ່ ລູກພີ່ໃຫຍ່ບົວລາຍ ອອກມາແລ້ວບໍ? ບໍ່ແມ່ນ ຈອດດົນແທ້. ເອົາຫ່ຽວຢູ່ຫັ້ນ. ມາແລ້ວ ຈອດເຮົາກໍຮອດໄກແລ້ວເຕີ. ຖ້າສອບຖາມກ່ອນ ຈັກຮ້ອຍ? ຍ່ຽວຢູ່ສີດາອີກບາດນີ້. ເອົ້າ ເອີ ຈາກນີ້ໄປຮອດກຸງເທບ ຍ່ຽວອອກໝົດແລ້ວວະ. ອຸ້ຍ ລົດພ່ວງມາ ມັນບໍ່ໄດ້ຄວັກຈັກເທື່ອ. ແມ່ນ ເພິ່ນບໍ່ຈອດ ເອີ ເພິ່ນບໍ່ຕວດລົດໃຫຍ່ ເພິ່ນຕວດລົດນ້ອຍ. ລົດໃຫຍ່ແຮງດີ. ໄປ. ນີ້ ຍ້າຍ ປຕທ ນີ້ ແລ້ວຍ້າຍເກຍມາ. ນັ້ນເດ ລາວຍັງຂາຍຢູ່ຄືເກົ່າຢູ່ ໄສ້ກອກ ຍັງວ່າຈັກປີແລ້ວ. ໄສ້ກອກເຈົ້າເກົ່າເຈົ້າເດີມຕິ ເຈົ້າເກົ່າເຈົ້າເດີມ. ໂອ້ຍ ຊິວ່າຕີໄຟມາຈັ່ງໃດຫົວໜ້າ ເບິ່ງກັນແດ່. ເຈົ້າເດີມ. ທຸກຄົນ ຕອນນີ້ກະເດີນທາງມາຮອດເຂື່ອນລຳຕະຄອງແລ້ວ ໃນເວລາ 4 ທຸ່ມ 59 ນາທີ. ໂອ້ ລົດກະແລ່ນຫຼາຍຄັກພຸ້ນນະ ມໍເຕີເວ ບໍ່ຄ່ອຍເຫັນທຸກຄົນ ວິວບໍ່ຄ່ອຍເຫັນ ຍ້ອນແສງຫັ້ນນະ. ຍາມມັນມື້ເຊົ້າມາ ແມ່ນ ວິວນ້ຳພຸ້ນນະ ບໍ່ເຫັນ ເສຍດາຍມັນເປັນກາງຄືນ ບໍ່ເຫັນ. ແມ່ນ ນັ້ນ ເຫັນໄດ້ສ່ຳນີ້ລະທຸກຄົນ ພາກັນຈອດພັກຢູ່ນີ້ ເທິງເມື່ອຍ ເມື່ອຍນັ່ງລົດ ຊົ່ວຊິຮອດພຸ້ນນະ ເຂົາເຈົ້າກະ ລົດພ່ວງເຂົາເຈົ້າກະຈອດນອນຢູ່ນີ້ເນາະ. ອີຫຍັງເກາະ ນະ ໂອ້ຍ ແສງໄຟ ສູ້ແສງບໍ່ໄດ້ເລີຍ. ເດັກໆກໍນອນຢູ່ນີ້. ໄປທຸກຄົນ ເດີນທາງໄປຕໍ່ ຄິດວ່າໜ້າຈະຮອດປະມານຕີ 1 ແມ່ນບໍ່? ຕີ 1 ຕີ 2 ນີ້ແຫຼະເນາະ. ຢູ່ໃສກ່ອນນະ ລືມແລ້ວ. ອໍ ປາຍທາງປະທຸມທານີ. ໄປ ພໍແລ້ວແຫຼະ ເຫັນສ່ຳນີ້ກະເອົາ. ຄັນຍາມມື້ເວັນຊິຢູ່ດົນກວ່ານີ້ຢູ່. ເທິງອັນເໝັນນ້ຳຢາງພ້ອມ ເຂົາເຈົ້າປ່ອຍນ້ຳຢາງຢູ່ນີ້. ວ້າ ເຫັນອີຫຍັງ ເຫັນນ້ຳ ກິໂລເມດ. ເມື່ອກີ້ເຮົາໄປໃສຊັ້ນ? ກໍຍັງວ່າກ່ຽວໜ້າກ່ຽວຫຼັງຢູ່ນຳບໍ່ນີ້. ທຸກຄົນ ຕອນນີ້ກະມາຮອດແລ້ວເປັນທີ່ລຽບຮ້ອຍ ມາຮອດອັນບ້ານພັກຂອງອາແລ້ວລຽບຮ້ອຍ ໃນເວລາຕີ 1 4 ນາທີເນາະ. ໂອ້ຍ ອອກຈາກບ້ານມາ 4 ໂມງແລງ ມາຮອດນີ້ຕີ 1 ເບິ່ງຈັກຊົ່ວໂມງ ນັ່ງທ່າດຽວ ດ່ວນໜ້ອຍໜຶ່ງ ເມື່ອຍວ່າຊັ້ນ. ໂອ້ ກະໄກເຕີບຢູ່ ປວດຫຼັງປວດແອວເບິດ. ອັນນີ້ຈະມານອນ ອັນນີ້ບໍ່ ກຸງເທບ ຄືເປັນແນວນີ້ຫວາ? ຢູ່ນຳກັນຄົບໜ້າ ໄດ້ຫຼາຍຢ່າງ. ເຫັນແລ້ວບໍ່ກຸງເທບ? ເປັນຈັ່ງໃດກຸງເທບ? ຈັກຢູ່ໃສລະຕິ? ໂອ້ ເອົານົມມາເສີບບໍ່? ທຸກຄົນ ດຽວສາວລາວຂໍຕົວຫາກິນເຂົ້າ ອາບນ້ຳ ພັກຜ່ອນກ່ອນເດີ. ເປັນຈັ່ງໃດ ດຽວຄ່ອຍພົບເຈີກັນໃນຄລິບຕໍ່ໄປເນາະ. ຄລິບນີ້ຂໍລາທຸກໆຄົນໄປກ່ອນ. ສະບາຍດີ.